ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ, ມື້ນີ້ຈະມາເບິ່ງບັນທຶກການສ້າງບ້ານຂອງເຮົາເນາະ. ຍຸກນີ້ເປັນຍຸກຂອງທີ່ວ່າແພງຫຼາຍເນາະທຸກຄົນ. ນີ້ກຳລັງຖົມດິນທຸກຄົນ, ຂັ້ນຕອນການຖົມດິນກະຊິປະມານນີ້ທຸກຄົນ, ກະເບິດປະມານ 10 ກວ່າລ້ານທຸກຄົນເອີຍ. ຖືວ່າລາຄາສູງຫຼາຍແດ່ເນາະ. ນີ້ກຳລັງເອົາດິນເຂົ້າ ເທເສົາຮຽບຮ້ອຍແລ້ວ, ເອົາດິນເຂົ້າຂັ້ນຕອນນີ້ເນາະ, ແມ່ນຂົນດິນເຂົ້າເລີຍທຸກຄົນ. ຂົນດິນນີ້ກະເບິດຫຼາຍຢູ່ເນາະທຸກຄົນ. ຝາກເປັນກຳລັງໃຈໃຫ້ພວກເຮົາແດ່ເດີທຸກຄົນ. ສ້າງບ້ານຍຸກນີ້ຖືວ່າຂອງແພງຫຼາຍເນາະທຸກຄົນ. ເທລົງໄປ ເທເຕັມທຸກຫ້ອງເລີຍທຸກຄົນ. ກະຊິໄດ້ປະມານນີ້ທຸກຄົນ, ຝາກເປັນກຳລັງໃຈແດ່ເດີທຸກຄົນ, ຝາກກົດໄລກົດແຊໄປຫຼາຍໆ. ເຫັນບໍ່ ເພິ່ນລົດເພິ່ນກຳລັງເທໃຫ້ເນາະ. ນີ້ ມີລົດຍູ້ເພິ່ນ ຖືວ່າຄັກຫຼາຍ. ແຕ່ວ່າຍຸກນີ້ແມ່ນຍຸກຂອງແພງທຸກຄົນເອີຍ. ກະຊິໄດ້ປະມານນີ້. ເບິ່ງໄປນຳກັນແຫຼະທຸກຄົນ, ບໍ່ຮູ້ວ່າຊິຮອດຂັ້ນຕອນໃດເນາະ. ຈຸດໆ ລົດເພິ່ນກະຂົນຂຶ້ນມາເລື້ອຍໆທຸກຄົນ. ລົດເພິ່ນຖ້າຢູ່ ເພິ່ນກະຖ້າຢູ່ ຢູ່ລຸ່ມ. ດຽວມັນຂຶ້ນມາ ລົດແທັກເຕີ ລົດໄຖເພິ່ນ ລົດເພິ່ນນະ. ນີ້ ມາແລ້ວ ຈັດໄປລູກພີ່. ເພິ່ນເອົາຫຍັງໃສ່ຫົວລົດສາມໂຕ ສີຂາວ ແມ່ນຫຍັງຫັ້ນທຸກຄົນ? ສີຂາວສາມໂຕຢູ່ໜ້າລົດ ທະຫານເພິ່ນຕິບໍ? ອັນນີ້ຕຽມໂຕຂຶ້ນມາລົດແລ້ວ ໃສ່ຢ່າງໃຫຍ່ ກ້ອງໃຫຍ່ ຫຼຸດໄປ ຫຼຸດໄປທຸກຄົນ ຫຼຸດເຂົ້າໄປ ຕົບ ຈຸກ ບໍ່ຂຶ້ນ ເລັ່ງເຂົ້າອີກບາດໜຶ່ງ ຕຶບ ຕຶບ ຮຽບຮ້ອຍ ເກມ ຮຽບຮ້ອຍທຸກຄົນ. ນີ້ເຫັນບໍ່ ເບິດໄປຫຼາຍ ເພິ່ນຫຼຸດດຽວເນາະ. ຖືວ່າຍຸກນີ້ເປັນແພງອີ່ຫຼີທຸກຄົນ, ຝາກກົດໄລກົດແຊໄປຫຼາຍໆເດີທຸກຄົນ. ເອົາແລ້ວ ຖອຍ ຖອຍເຂົ້າໄປແລ້ວ ມາເສຍມ້ອຍກຸຍກັນທຸກຄົນ. ຕັ້ງຫຼັກໄວ້ ຕັ້ງຫຼັກໄວ້ ຍູ້ເຂົ້າໄປອີກຮອບໜຶ່ງ ຍູ້ເຂົ້າໄປອີກ ຕຳ ຕຳ ຕຶ້ງ ຮຽບຮ້ອຍທຸກຄົນ ເກມ. ໂອ້ ທຸກຄົນ ກວ່າຊິໄດ້ສ່ຳນີ້ກໍບໍ່ແມ່ນເລື່ອງງ່າຍເດ້ທຸກຄົນ ຖືວ່າແພງນະ. ນີ້ທຸກຄົນ ກັບມາສູ່ໂໝດກໍ່ແລ້ວທຸກຄົນ. ນີ້ ນີ້ ກໍ່ເຂົ້າໄປເລື້ອຍໆ ໃສ່ໜ້າຕອກໜ້າຕ່າງ ຍັງທັນໄດ້ເນາະ. ນີ້ ກໍ່ມາຮອດຂັ້ນຕອນນີ້ແຫຼະ ນີ້ ປະມານນີ້ທຸກຄົນ. ນີ້ ຈົບແລ້ວທຸກຄົນ ກົດໄລ ກົດແຊ ກົດຕິດຕາມໄດ້ເດີທຸກຄົນ.